ໂດຍ ໂຄ້ງຫຍັງ ໂດຍ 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 ຂອບໃຈຫຼາຍເນາະ ໂດຍ ຢູ່ໃສລະບັດນີ້? ທຸກຢ່າງ ທຸກຢ່າງ ຮະ? ຈັ່ງໃດມັນໂຄ້ງ ໂຄ້ງມັນນະ ເຮົາກໍມີແຕ່ເອີ ເອີ ແລ້ວເຮົາບໍ່ຮູ້ດອກ ເພິ່ນລົງໄປເນາະ ລົງຄລິບໄປ ຕິດແດງ ແດງເຖືອກເລີຍ ແດງເຖືອກເລີຍ ລົບອອກແລ້ວບໍ່? ລົບແລ້ວ ອໍ ລົບອອກແລ້ວ ໄດ້ແລ້ວບໍ່? ຊ່ອງໃຜແຫຼະແດງນະ? ຊ່ອງບ່າວພັດໄຊ ແມ່ນບໍ່? ນີ້ກໍແດງຄືກັນນີ້ ແມ່ນບໍ່? ແດງຄືກັນ ແດງຄືກັນ ລະວັງເດີ ຂອງເຈົ້າເດ້ ໂອ້ ເຂົ້າທາງວັດເນາະ ອ້ອມວັດ ລອຍໝູ ໂອເຄ ໂອເຄ ນັ່ງມືໜ້ອຍດິ ໂອ້ ເລີ່ມຕົ້ນຈາກວົງວຽນເຂົ້າໄປແລ້ວ ໃນ ແຕ່ສົມມຸດວ່າເຮົາໄປຕາມວົງວຽນປຸບ ແມ່ນ ອັນນີ້ເຮົາລ້ຽວມາທາງຊ້າຍແມ່ນບໍ່? ໂດຍ ອັນນີ້ມັນຊິລ້ຽວອອກເສັ້ນນອກ ລ້ຽງເມືອງອີກເດ້ ອໍ ແຕ່ເຮົາຕ້ອງຕົງໄປຈັ່ງເຂົ້າໃນເມືອງ ໂດຍ ໂດຍ ຫາລະວ່າຢູ່ຫັ້ນນັ້ນ ໄປເຊົ່າໂຮງແຮມຢູ່ ມັນຊິມີ ໂຮງແຮມຫ້າດາວ ເຈັດແປດຊັ້ນກໍມີ ໂອ້ ຢູ່ຫັ້ນບໍ່? ເຮັດເປັນຊັ້ນ 10 ສະແດງວ່າ ສະແດງໄປບໍ່ຮອດເລີຍຊັ້ນນະ ໄປບໍ່ຮອດ ຮ້ານອາຫານຢູ່ເທິງດາດຟ້າ ເທິງໂຮງແຮມມັນກໍມີ ອໍ ອອກກຳລັງກາຍຄົບຢູ່ຫັ້ນ ສຸດແລ້ວ. ເອົາ ບາດນີ້ພີ່ນ້ອງເອີຍ ເປີດພາບມາ ກະພີ້ ຢູ່ ປຕທ ຫຼືວ່າກາງເຊໂນເນາະພີ່ນ້ອງເນາະ ຢູ່ກາງເຊໂນເລີຍພີ່ນ້ອງ. ມື້ນີ້ທາງທີມງານເຮົາກະມາຕັ້ງແຕ່ສະຫວັນນະເຂດເນາະພີ່ນ້ອງເນາະ ຫຼືວ່າໝ່ອງທີ່ວ່າເພິ່ນເປີດພິທີນັ້ນແຫຼະພີ່ນ້ອງເນາະ ພິທີພະໄຕປິດົກເນາະພີ່ນ້ອງ ເປັນພາສາລາວເນາະພີ່ນ້ອງເນາະ. ນີ້ ແລ້ວກະຊິໄປຖາມຄວາມຮູ້ສຶກທາງທີມງານເຮົາທີ່ໄດ້ມາທາງສະຫວັນນະເຂດ ວ່າຊິເປັນທາງບ່າວເຈັບ ບ່າວນົງ ບ່າວຈັນທະພອນ ແລ້ວກະຫຼາຍໆຄົນນຳພີ່ນ້ອງເນາະ. ຕອນນີ້ຍັງຢູ່ໝ່ອງເກົ່າ ໝ່ອງເຮົາມາທຳອິດເລີຍພີ່ນ້ອງເນາະ. ຮອດມາ ຮອດຕັ້ງແຕ່ບ້ານ ບ່າວຕຽງເພິ່ນກໍມາພາທຸກຄົນ ທີມງານເຮົາມາແວ່ເຂົ້າເຊເວັ່ນເນາະພີ່ນ້ອງເນາະ ເພື່ອຊື້ອາຫານແລງນຳພີ່ນ້ອງເນາະ. ແລ້ວກະມື້ນີ້ບໍ່ຮູ້ວ່າທາງທີມງານເຮົາຊິໄປກິນເຂົ້າຢູ່ໃສນຳພີ່ນ້ອງເນາະ. ຖ້າເບິ່ງຖ້າຕິດຕາມນຳກັນເດີພີ່ນ້ອງເດີ. ເອົາ ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ກະຊິເຂົ້າໄປຖາມທາງຄວາມຮູ້ສຶກທາງທີມງານເຮົາເນາະພີ່ນ້ອງເນາະ ວ່າມີຄວາມຮູ້ສຶກຈັ່ງໃດທີ່ໄດ້ມາທາງສະຫວັນນະເຂດພີ່ນ້ອງ. ເປັນສີເມື່ອຍເບິດຄົນເລີຍພີ່ນ້ອງເອີຍ. ປາດໂທ້ ມາແລ້ວບັດນີ້. ສະບາຍດີ ບ່າວເຈັບ ບ່າວຈັນທະພອນ ບ່າວນົງ. ເປັນຈັ່ງໃດຄວາມຮູ້ສຶກທີ່ໄດ້ມາສະຫວັນນະເຂດເທື່ອທີສອງ? ຄວາມຮູ້ສຶກມື້ນີ້ບໍ່? ມື້ນີ້ ມື້ນີ້ເລີຍ. ຮູ້ສຶກ ກະອັນດັບແລກກໍຄື ກະດີໃຈຫຼາຍໆ ດີໃຈ ແລ້ວກະຮູ້ສຶກເມື່ອຍ ແຕ່ ໂດຍ ເຮົາຍ່າງ ແຕ່ກໍຄຸ້ມຄ່າ ໂດຍ ໃນການທີ່ເຮົາຕັ້ງໃຈກັບອ້າຍນົງ ເຮົາເວົ້າກັນທຳອິດນະ ແນວໃດເຮົາກໍຕ້ອງໄປຫັ້ນນະ ໂດຍ ແຕ່ເຮົາບໍ່ຮູ້ເດ້ ຫຼັກການວ່າເຂົາຕ້ອງເຮັດແນວໃດເຮົາບໍ່ຮູ້ ໂດຍ ແຕ່ເຮົາຕ້ອງໄປເບິ່ງກ່ອນ ເຂົາເຮັດແນວໃດກໍໄປ. ແຕ່ເຮົານີ້ບໍ່ໄດ້ລຽນແຖວກັບໝູ່ເວລາຍ່າງ ໂດຍ ເພາະວ່າເຮົາຕ້ອງໄປກັບທີມງານນະ ທີມງານ ໂດຍ ກໍຖ່າຍຄລິບ ເຮົາກໍຍ່າງ ແຕ່ເຮົາບໍ່ໄດ້ຖ່າຍຄລິບ ໂດຍ ແຕ່ກໍດີໃຈ ໄດ້ເປັນສ່ວນໜຶ່ງຫັ້ນນະ ໄດ້ເປັນສ່ວນໜຶ່ງຂອງຫຼາຍລ້ານຄົນ ໂດຍ ໂດຍ ແມ່ນແລ້ວພີ່ນ້ອງ ເນາະ ບາງທີບໍ່ຮອດແສນ ແຕ່ກໍຫຼາຍໝື່ນ ໂດຍ ທຳອິດເນາະພີ່ນ້ອງເນາະ ກໍຄືບ່າວເຈັບກັບບ່າວນົງເພິ່ນຊິໄປກັນສອງຄົນເນາະ ໂດຍ ເພາະວ່າຕອນແລກກະເພິ່ນຍັງບໍ່ທັນໄດ້ຊວນບ່າວຈັນເດ້ ແລ້ວກະຍັງບໍ່ທັນໄດ້ຊວນບ່າວໂກພີ່ນ້ອງນະ ເພິ່ນ ໂດຍ ວ່າມີແຕ່ສອງຄົນ ບໍ່ ຖ້າວ່າ ຖ້າວ່າທີມງານບໍ່ໄປ ໂດຍ ໂດຍ ວ່າຊິໄປສອງຄົນ ບໍ່ ແມ່ນໆ ຖ້າວ່າທີມງານເຮົາບໍ່ໄປ ແມ່ນວ່າຊິໄປສອງຄົນ ແມ່ນ ໂດຍ ສອງຄົນນີ້ຮ້ອຍແລ້ວ ໂດຍ ຮ້ອຍແລ້ວເນາະ ຮ້ອຍແລ້ວ ຮ້ອຍແລ້ວພີ່ນ້ອງເອີຍ. ພໍດີບ່າວອານົງເພິ່ນກໍຊວນບ່າວໂກ ທຳອິດກໍບ່າວໂກກໍວ່າ ຊິບໍ່ໄດ້ໄປເດ້ອ້າຍ ໄດ້ແຊັດເດີ ເພິ່ນວ່າ ບໍ່ໄດ້ໄປເດ້ອ້າຍ ມື້ອື່ນ ເພາະວ່າຊິຕັດຫຍ້ານະ ເພາະມັນຊິແລ້ວແລ້ວນະ ມັນຊິແລ້ວກໍ ໂອ້ ບ່າວອານົງວ່າ ໄປນາ ບໍ່ມີໃຜ ບໍ່ມີໃຜໄປນຳເດ້ເພິ່ນນະ. ກະຕອນນັ້ນເພິ່ນເວົ້າ ບໍ່ມ່ວນໄປສອງຄົນເນາະ ຕອນນັ້ນຫັ້ນ ແບບວ່າຕົວເອງກໍຍັງບໍ່ທັນຮູ້ເດ້ວ່າເຂົາເຈົ້າເປີດພິທີ ເອົາບຸນ ແມ່ນ ບອກເພິ່ນວ່າໄປເອົາບຸນ ເພິ່ນວ່າ ໄປເລີຍ ໄປເລີຍວ່າຊັ້ນ ໄປເລີຍ ໄປເອົາບຸນໄດ໋ ມື້ເຮົາໄປທ່ຽວນະ. ທຳອິດ ທີມງານໄປສະຫວັນນະເຂດ ໄປສົ່ງບ່າວເມກບໍ່ ຄິດວ່າ ບ່າວເມກ ບ່າວນິວເຂົ້າມາ ບ່າວນິວບໍ່? ຮັບ ຮັບເລີຍ. ຮັລໂຫຼ ໂດຍ ສະບາຍດີເນາະ ນີ້ແຫຼະ ຢູ່ ປຕທ ນີ້ແຫຼະ ປຕທ ເຊໂນ. ເອົາໄປໃສ? ເອົາສຽງຂຶ້ນໜຶ່ງ. ເອົາ ໂອ້ ໂດຍ ໂດຍ ຢູ່ໂຄ້ງລົງມານີ້ແຫຼະ ວັດໂຄ້ງ ຍາກໆ ໂຄ້ງແຮງ ໆ ໂອ້ ໂດຍ ໂດຍ ໂຄ້ງຫຍັງ? ໂດຍ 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 ຂອບໃຈຫຼາຍເນາະ ໂດຍ. ຢູ່ໃສລະມານີ້? ລຸງຍ່າງ ລຸງຍ່າງ. ຮະ? ຈັ່ງແລ້ວມັນໂຄ້ງ ໂຄ້ງມັນນະ ເຮົາກໍມີແຕ່ເອີ ແລ້ວເຮົາບໍ່ຮູ້ເດ້ ເນາະ ສະຫວັນນີ້ຍອມແຫຼະ. ແຕ່ວ່າເພິ່ນລົງມາແລ້ວວ່າ ແຕ່ເພິ່ນລົງອັນຕິ ແຕ່ໃສ? ແຕ່ສະຫວັນນະເຂດ ແຕ່ວ່າ ລົງມາ. ໂອ້ ຈະໄດ້ຫາຖ່າຍຢູ່ນີ້ເນາະ. ເອົາ ຖ່າຍຢູ່ນີ້ແຫຼະ ແຕ່ເພິ່ນວ່າຊິເຈີກັນໃນເຮືອນ ມີແຕ່ຖ້າບ່າວຕຽງມາແລ້ວກໍໄປ. ໂດຍ ແຕ່ວ່າເຮົາບໍ່ຮູ້ຄືກັນນະ ບໍ່ຈື່ ອັນ ບໍ່ຮູ້ແຫຼະ ຄ່ຳແລ້ວບໍ່ຈື່ຄືກັນພີ່ນ້ອງ. ເອົາເມືອນີ້ຊິຮູ້ເດ້ ມີແຕ່ຂຽນນີ້ແຫຼະ ໃສ່ປິບກໍໄປແລ້ວຕາມ ມັບໃສ່ເຮືອນເນາະ. ເຮືອນໃຜ? ໃສ່ເຮືອນບ່າວນຸ່ງຫັ້ນແຫຼະ ທາແຕ້ງ ປັກໝຸດໃສ່ໂລດ ຈັບ GPS ໃສ່ທາແຕ້ງໂລດ ໄປຕາມເສັ້ນນັ້ນເອົາ. ອອກທາງເຮືອນບ່າວນິວຫັ້ນນະ. ໂດຍ ກໍເຈັບເລີຍຊິຈື່ ເຮົາກໍຖ້າວ່າໄປອັນກາງເວັນນີ້ກະໄຄແນ່ ຮູ້ສຶກວ່າໄຄແນ່. ບໍ່ຍາກນີ້ ແຜນທີ່ມີ ໂທລະສັບນີ້ ແຜນທີ່ນີ້ນະ ເບິ່ງແຕ່ແຜນທີ່ນີ້ແຫຼະ. ໄອ້ຕົວນີ້ກໍຍາກ ສີ່ຫ້າເທື່ອບໍ່ຈັກ ສີ່ຫ້າເທື່ອ ແມ່ນບໍ່ເຈັບ? ແຕ່ວ່າບ່າວເຈັບມາຄັ້ງທີສອງເນາະ. ຄັ້ງທີສອງ ຄັ້ງທີສອງ ບ່າວອານົງຄັ້ງແລກບໍ່? ໂດຍ ແລ້ວກະບ່າວຈັນເດ້ ຄັ້ງແລກ ຄັ້ງແລກຄືກັນ. ບ່າວໂກກໍຄັ້ງແລກຄືກັນນີ້ ຄັ້ງແລກກໍພໍດີມາບຸນຢູ່ແຂວງສະຫວັນນະເຂດເລີຍ ເພາະວ່າແຕ່ກ່ອນຫັ້ນເຄີຍໄປ ມີແຕ່ໄປວຽງຫັ້ນນະ. ມື້ໄປເອົາບຸນຢູ່ຫັ້ນອີກ. ຮະ? ພະທາດອີຫັງ ແມ່ນບໍ່? ເຄີຍໄດ້ເຫັນຢູ່ບໍ່? ບໍ່ເຄີຍເດ້. ໃນປຶ້ມຫັ້ນເດ້ ພະທາດອີຫັງ. ອັນໃນປຶ້ມເຫັນເລີຍ ໃນໂທລະສັບເຫັນເລີຍ ໃນປຶ້ມເຫັນຢູ່ແລ້ວ. ໄປບູຊາດອກໄມ້ ແລ້ວກໍໄປ ຂໍພອນຂໍຫຍັງເນາະ. ໄປໄຫວ້ ໂດຍ ຂໍພອນ. ໂດຍ ມື້ອື່ນເນາະ ແຕ່ວ່າອັນ ແຕ່ເຊົ້າແດ່ແຫຼະ ແຕ່ເຊົ້າ ແຕ່ວ່າຕອນນີ້ກໍບໍ່ທັນຫາທີ່ພັກເດ້ພີ່ນ້ອງເດີ ບໍ່ຮູ້ວ່າຊິພັກໃສ. ໄປເລີຍ ມີຄົບໄປເດ້ເຮົາ ບໍ່ຕ້ອງບອກທີມງານ. ຮະ? ບໍ່ບອກທີມງານ ເຮົາໄປກ່ອນບໍ່? ຊຳຊາເຂົາຊິຕື່ນມາ ເຮົາກໍກັບມາແລ້ວ. ໂດຍ ໄກບໍ່ຕອນນີ້? ກໍບ່ອນມີກົກໄມ້ຫຼາຍໆ. ມັນຊິ ມັນບໍ່ຮອດດອກສະຫວັນ. ແມ່ນບໍ່? ບ່ອນກົກໄມ້ຫຼາຍໆຫັ້ນນະ. ບໍ່ຮອດ ບໍ່ຮອດໂຕບ່ອນເຮົາໄປແຫ່. ອັນບ່າວຈັນນະພີ່ນ້ອງນະ ເພິ່ນລົງໄປ ລົງຄລິບໄປຕິດແດງ ແດງເຖືອກເລີຍ ແດງເຖືອກເລີຍ. ລົບອອກແລ້ວບໍ່? ລົບແລ້ວ. ອໍ ລົບອອກແລ້ວ. ຕິ ເຮັດຍັງບໍ່ເທົ່າໃດຊິມາປິດການສ້າງລາຍໄດ້ນີ້ເນາະ. ແຕ່ວ່າ ຈະຄືບໍ່ຢືມໄມ້ອັນນັ້ນ ບ່າວເຈັບ? ຢາກລະ ຮະ? ຂອງເຮົາມັນລວມແຫຼະ ຂອງເກົ່າພີ່ນ້ອງ. ໂຕນັ້ນຫັ້ນບໍ່? ໂຕນີ້ແຮງບໍ່ໄດ້ ໂຕນີ້ນີ້ຄະແນນ ມີສອງບໍ່? ສອງ. ໂອ້ ສອງເນາະ ຢູ່ນີ້ກໍມີ. ດີແຕ່ວ່າມີໂຕສຳຮອງ. ໂອ້ ຄັກເອີຍ ໂທລະສັບເປັນຫຍັງນີ້? ອັນນີ້ສາກກລິ້ງໆໆ ແລ້ວໂຕນີ້ ບິດອອກ ບິດອອກ ກລິ້ງໆ. ອໍ ສາກຢູ່ນີ້ ຄັກບໍ່? ແຕ່ວ່າຂອງຂ້ອຍມັນມີຢູ່ໂຕໜຶ່ງໄມ້ ແຕ່ວ່າຢູ່ເຮືອນ. ບໍ່? ແມ່ນ ໄມ້ໃສ່ຕິ ໄມ້ຕະກີ້ອັນບ່າວໂກໃຫ້ບ່າວຊາຍ. ອໍ ບ່າວຊາຍ ອັນນ້ອງບ່າວນົງ ແລ້ວກະໃຫ້ເພິ່ນ ເພິ່ນໄດ້ໄມ້ໃໝ່ແລ້ວ ອັນໄດ້ໄມ້ໃໝ່ ແລ້ວກະເພິ່ນ ໂອ້ ໃຫ້ມາຄືນ ມາທາງອັນນີ້ ມາທາງເບົາໂກ ອີຊູຊູບໍ່? ໂອ້ຍ ເມື່ອຍ ນັ່ງກ່ອນ. ນີ້ ນັ່ງຖ້າທາງເບົາຕຽງເພິ່ນມາເນາະ ພີ່ນ້ອງເນາະ ເພາະວ່າເພິ່ນໄປສົ່ງພັນລະຍາເພິ່ນກ່ອນ ແລ້ວກໍຊິກັບມານີ້. ແຕ່ວ່າບ່າວນິວກໍບໍ່ທັນວ່າຮອດໃສເລີຍເພິ່ນນະ ກໍນັ່ງຖ້າກ່ອນ ແລ້ວກໍຈຶ່ງໄປໃສກໍຊິອັບເດດນຳພີ່ນ້ອງເນາະ. ເບົານິວມາແລ້ວພີ່ນ້ອງເນາະ. ເບົານິວກຳລັງມາພີ່ນ້ອງເອີຍ. ປາດໂທ້ ເບົານິວຕາມຫຼັງເຮົາ. ທຳອິດຫັ້ນເບົານິວວ່າໃຫ້ເຈີກັນຢູ່ໜ້າ. ເອີ ຄະແນນຜ່ານຕົວນີ້. ໃສ ລົງເຫລອ? ນີ້. ໂອ້ ເປີດໄດ້ບໍ່ແບບນີ້? ຖ້າຕວດສອບດູ. ບໍ່ ຕວດສອບແລ້ວ. ແມ່ນບໍ່? ເອີ ຕວດສອບ ກະໄດ້ບໍ່? ໃສ່ເລີຍແລ້ວ ປ່ອຍເລີຍແລ້ວ ກຳລັງປ່ອຍພີ່ນ້ອງເນາະ. ຝາກມາເບິ່ງ ແຕ່ວ່າ ເດີ ຄລິບນີ້ເດີພີ່ນ້ອງເດີ. ໂດຍ ໂດຍ ນີ້ ນີ້ໆ ໂອ້ໂຫ ແບບນີ້ເດີ ໂອ້ ຝາກເດີ. ໂດຍ ໂດຍ ນີ້ ແລ້ວກະທາງເບົາໂກກະໄດ້ບິນໂດຣນຄືກັນເດ້ພີ່ນ້ອງເດ້ ບິນໂດຣນເບິ່ງບັນຍາກາດມຸມສູງ ແຕ່ວ່າໂຫຼດມາບໍ່ໄດ້ ໂຫຼດມາບໍ່ໄດ້. ສະບາຍດີ ມາ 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 ເຈົ້າຖິ່ນ ເອີຍ ເອົາ ບ່າວເມກເດ້ຊະ. ບ່າວເມກລາວເມືອສົ່ງອັນນະ. ໂດຍ ໄປສົ່ງບ່າວຕຽງບໍ່? ໂດຍ ສະບາຍດີເດີ. ໄດ້ແລ້ວບໍ່? ຮະ? ຊ່ອງໃຜແຫຼະແດງນະ? ຊ່ອງບ່າວພັດໄຊ. ແມ່ນບໍ່? ນີ້ກໍແດງຄືກັນນີ້. ແມ່ນບໍ່? ແດງຄືກັນ. ແດງຄືກັນ ລະວັງເດີ. ຂອງເຈົ້າເດ້ ປ່ອຍແລ້ວບໍ່? ຍັງ ຍັງ ລົງແລ້ວບໍ່? ປ່ອຍຢູ່. ຍັງບໍ່? ລົງເລີຍຂ້ອຍ. ແມ່ນບໍ່? ຢ່າລະ. ອໍ ໄປພາກ ພາກເອົາ ພາກເອົາ ນີ້ພາກເອົາ ພາກມາເມື່ອກີ້ນີ້. ໂດຍ. ອໍ ສຽງທຳມະຫັ້ນແຫຼະ. ແມ່ນ ສຽງທຳມະ ເພງ ໂດຍ ເບິ່ງ ພະພຸດທະເຈົ້າ ຂ້ອຍຊິລອງເບິ່ງເດີ. ເອົາ ເບິ່ງ ລອງເບິ່ງ. ແດງບໍ່? ໄດ້ແຕ່ໂຕໄອ້ໝວກນະ. ແດງ ບໍ່ແດງ ບໍ່ແດງ ດຽວເປີດກ່ອນ. ແຕ່ວ່າຂອງບ່າວນິວນີ້ບໍ່ແດງ ຂອງບ່າວຈັນນີ້ບໍ່ໄດ້ໃສ່ໄມ. ໂອ້ ເລີຍຕິດ ຕິດ ຂອງຂ້ອຍຫັ້ນກະຍັງບໍ່ທັນໄດ້ປ່ອຍ. ຂ້ອຍບິນໂດຣນໄປຫັ້ນບ່າວນິວເອີຍ ບໍ່ໄດ້. ບໍ່? ໂດຍ ບໍ່ໄດ້ເລີຍ ບໍ່ໄດ້ ໂຫຼດມາບໍ່ໄດ້. ອໍ ມັນໃຫ້ຕິດຕັ້ງໃໝ່ເລີຍ. ນະ ເພາະວ່າ ສຳນັກງານເພິ່ນຫັ້ນແຫຼະ. ແມ່ນ ມັນມີສຳນັກງານເດ້ ເປັນເຂດເດ້ໝ່ອງນັ້ນ ແຕ່ວ່າບ່າວຕຽງໜ້າຈະກາຍໄປແລ້ວ. ແມ່ນ ຂ້ອຍ ແມ່ນ ໂອ້ຍ ຢູ່ພຸ້ນ ບ່ອນຮັບເຄື່ອງບິນນະ. ກາຍໄປແລ້ວ ເຄື່ອງບິນເດ້. ແມ່ນ ຂອງຂ້ອຍຫັ້ນ ເອົາໝ່ອງນັ້ນເດີ. ຂອງຂ້ອຍຫັ້ນດູດຄາໝ່ອງ ດູດເລີຍເດ້ ໄປໜ້າບໍ່ໄດ້ ໄປຫຼັງໄດ້ ໄປຂ້າງໄດ້. ໂດຍ ສະແດງວ່າເຂົ້າສຳນັກກັນບໍ່ໄດ້ເລີຍ. ກະບໍ່ໄດ້ເຂົ້າສຳນັກ ແຕ່ວ່າທາງຂ້າງຫັ້ນນະ ຄືທາງຂ້າງນີ້ສຳນັກ ແດນເຂົາຫັ້ນແຫຼະ. ແມ່ນ ທາງຂ້າງນີ້ສຳນັກ ແຕ່ວ່າຂ້ອຍຊິໄປໜ້ານີ້ ໄປທາງໜ້າ ທາງເຂົາຍ່າງຫັ້ນນີ້ບໍ່ໄດ້. ໂດຍ ຕູດຈັ່ງໃດກໍບໍ່ໄປ. ກັບຫຼັງຫັ້ນມາ ວ່າແລ້ວຄວາມປ້ອງກັນຂອງເພິ່ນ. ແມ່ນ ວ່າງ່າຍ ມັນເປີດເຜີຍບໍ່ໄດ້ເດ້. ແມ່ນ ພໍດີມັນ ແຕ່ວ່າໂຫຼດເຂົ້າ ໂຫຼດເຂົ້າກໍບໍ່ໄດ້. ເຮົາເຂົ້າໄປແລ້ວ ເຊື່ອມໄປແລ້ວ ເຊື່ອມໄປກະ ມັນຂຽນວ່າໄມ່ມີຂໍ້ມູນ. ບໍ່ມີຫຍັງເລີຍນະ ວ່າງເປົ່າເລີຍ ບໍ່ໄດ້ເລີຍ. ໂດຍ ຕິດຕັ້ງໃໝ່ແລ້ວບັດນີ້ ຕັ້ງໃໝ່ແລ້ວກະ ມັນກະມີຂໍ້ຫ້າມຢູ່ ເຫັນມັນຂຽນ ເຕັງກໍ ທຳອິດຂ້ອຍບິນແລ້ວເດ້ ບິນຂຶ້ນ ບໍ່ທັນໄດ້ຖ່າຍ. ໂອ້ ມັນມີ ເຫັນຂໍ້ຫ້າມມັນ ລົງມາຄືນອີກ. ໂດຍ ລົງມາຄືນແລ້ວກະຂຶ້ນໃໝ່ ຖ່າຍໄປໜ້ອຍໜຶ່ງ ກະລົງມາ ລົງມາແລ້ວກະ ໂອ້ ກໍຊິລົງຫັ້ນ ໄປຕໍ່ບໍ່ໄດ້. ຕູດໄປໜ້ານຳບໍ່ໄດ້ ໂດນນະ ກະຢູ່ຄາໝ່ອງ ກະລົງ ຍ່າງ ຍ່າງໄປຕໍ່ ຍ່າງໄປຕໍ່ແລ້ວ ໄປເຈີໝ່ອງໜ້າຫັ້ນ ບໍ່ໄດ້ໄປເລີຍບັດນີ້. ມີແຕ່ພວກເຈົ້າໄປ ພໍດີນຳຫຼັງ ນຳຫຼັງແລ້ວໄປເຈີບ່າວລີ ບ່າວຍາວນັ່ງຖ້າກັນ ເຂົາກໍບໍ່ໄຫວ ຍ່າງໄປນຳກັນນະ. ແມ່ນ ບັດນີ້ໄດ້ຢູ່ ຮອດຄົບຮອບຢູ່. ແມ່ນບໍ່? ໂອ້ ເຈົ້າເອົາຕົວນີ້ກໍໄດ້ເດ້ ເຈົ້າເອົາໄປຕໍ່ກັນໄດ້ບໍ່? ບໍ່ນະ. ຕົວນີ້ຕ່າງບໍ່? ຄົນລະຄລິບບໍ່? ຄົນລະຄລິບ. ບໍ່ໄດ້ຖ່າຍເລີຍແຫຼະ. ຖ່າຍລົງແລ້ວ. ຂ້ອຍບໍ່ໄດ້ຖ່າຍເລີຍຕອນນັ້ນ ຖ່າຍຕອນໄປ. ຍັງຖ້າບ່າວຕຽງມາພີ່ນ້ອງນະ. ຊິພານອນໃສມື້ນີ້? ເຈົ້າຖິ່ນເດ້ນີ້. ວ່າເລື່ອງບ້ານພັກບໍ່? ແມ່ນ. ຕົວທີ່ພໍນອນແດ່ກະແຫຼະ. ບ່ອນພັກບໍ່ໄດ້ບໍ່ນະ? ບ່ອນໃດ? ໂຕແອບໍ່? ບ່ອນພັກແຕ່ວ່າບໍ່ແພງ. ໂຕແອໂຕຫຍັງນີ້? ແຕ່ວ່າໂຕນີ້ກະດີບໍ່ ກະດີຢູ່. ມັນຄະແນນວ່າ ມັນຕຽງມັນນ້ອຍເນາະ ຊາໄປເບິ່ງໃນຄລິບ. ແມ່ນ ຕຽງມັນນ້ອຍ. ແມ່ນຢູ່ ຕຽງຄູ່ ຕຽງມັນນ້ອຍ. ແມ່ນ. ພິກຜູ້ໃດນອນຂວາງນີ້ຕົກເລີຍແຫຼະ. ຂ້ອຍເກືອບຕົກ. ຂ້ອຍບໍ່ໄດ້. ຂ້ອຍຊິຫງາຍໄປນັ້ນເດ້ ຂ້ອຍຊິຫງາຍໄປເບື້ອງໜຶ່ງ ເກືອບຕົກຂ້ອຍ ມື້ຄືນນີ້ນີ້. ຄືກັນແຫຼະ ນອນບໍ່ຫຼັບ ຂ້ອຍໄປປິດໄຟເລີຍມື້ຄືນນີ້. ໄປ ໄປທາງໃດນີ້? ໄປບ້ານບ່າວພັດໄຊ. ບ່າວພັດໄຊ. ໂດຍ. ໄກບໍ່ແຕ່ນີ້? ເກືອບຮອດເຮືອນເຮົາ. ແມ່ນບໍ່? ບໍລິເວນໃກ້ກັນ. ບໍລິເວນໃກ້ກັນ. ໄປພີ່ນ້ອງເອີຍ ໄປເຮືອນບ່າວພັດໄຊເນາະພີ່ນ້ອງເນາະ. ພັດໄຊ ງານເຮົາ ຈັກເດ ຈັກພັດໄຊ ຈັກພັດ ໄຊ. ອັນໃຫ້ບ່າວນິວນຳທາງ. ບ່າວໄປນຳບ່າວລີ ບ່າວຍັງລືມ. ບ່າວບີ ແຕ່ຮູ້ແຕ່ບ່າວບີ ແຕ່ບໍ່ຮູ້ວ່າຊ່ອງຂອງເພິ່ນ. ອໍ ກຳລັງເດີນທາງ GI ກັບຄືນໄດ້ນີ້ແມ່ນບໍ່? ເມືອບ້ານເຮົາ. ເມືອບ້ານເຮົາເນາະ. ແມ່ນບໍ່ທ່ານນີ້? ແມ່ນ. ທາງນີ້ແຫຼະ. ມັນກັບບ່າວວິດ ບ່າວພັດຢູ່ນັກບ້ານນັ້ນບໍ່? ເຊໂປນພຸ້ນແຫຼະ. ເຊໂປນບໍ່? ໜ້າຈະແມ່ນຕິ. ວ່າ ບໍ່ ຢູ່ເຂດນີ້ແຫຼະ. ຢູ່ເຂດນີ້ແຫຼະ. ໄປເຊໂປນ. ອັນເຮືອນເພິ່ນເດ້ ແຖວບ່າວນິວຫັ້ນແຫຼະ ບ່າວນິວລາວວ່າ. ແຖວກັນບໍ່? ແມ່ນ ໄດ້ຖາມບ່າວນິວມາເມື່ອກີ້ນີ້. ນີ້ກະຂີ່ທາງ ຂີ່ລົດນຳກັນກະສີ່ຄົນຄືເກົ່າ ເປະເລີຍ ທີມງານລາວໃຕ້ຢູ່ນີ້ນີ້ ມີບ່າວນົງ ບ່າວໂກ ບ່າວເຈັບ ນີ້ບໍ່? ແລ້ວກະບ່າວຈັນທະພອນ. ໂອ້ໂຫ ເດ້ເວີຍ. ນີ້ແຫຼະ ບອກເຮົາເລີຍເນາະ ບໍ່ໃສ່ຕາດອກຕາຫຼຽວເວີຍ. ເອົາເຂົ້າວັດ ບໍ່ແມ່ນຕິ? ໂອ້ ອ້ອມວັດ ເຂົ້າທາງວັດເນາະ. ອ້ອມວັດ. ພີ່ ເພິ່ນເມືອງເພິ່ນ ຄົນກຣີກ ຄົນກຣີກຄັກໂລດແຫຼະ. ເຂົາໄດ້ຢູ່ນີ້ເດີ. ເມືອງອຸທຸມພອນເນາະ ທຳອິດຄິດວ່າເມືອງເຊໂນ. ໂອ້ຍ ອຸທຸມພອນ ແຂວງສະຫວັນນະເຂດ. ມີຄົນເຮົາບໍ່ ຕາສູງ. ປາໂທ້ ຈັກບ້ານຫຍັງ ຕົວບ້ານຫຍັງບໍ່ຈັກແຫຼະ. ເບິດບ້ານ ບ້ານກີບ ເບິດບ້ານກີບ ທາງແດງອັນນີ້ ໄປກິນເຂົ້າແລງ ພີ່ນ້ອງເອີຍ. ມາເນາະ ອ້າຍ ພີ່ນ້ອງເອີຍ ກຳລັງອອກແຕ່ບ້ານ ບ່າວຫຍັງລະ ບ່າວພັດ ພັດໄຊເນາະ ພັດໄຊ ໄປກິນເຂົ້າ ຄອມເມັນມາ ແລງ ໄປກິນເຂົ້າແລງຢູ່ເຮືອນເພິ່ນ ພີ່ນ້ອງເນາະ. ເວົ້າຊື່ບໍ່ຖືກເນາະ ໂດຍ FC ທາງບ່າວເພັດ ບ່າວພັດ ບ່າວພັດໄຊເພິ່ນນີ້ເນາະ ເວົ້າເອີ້ນວ່າເພັດໄຊນະ ແລ້ວກະພອນໄຊນະ ມັນບໍ່ແມ່ນ ພີ່ນ້ອງເນາະ. ຕອນນີ້ກຳລັງເດີນທາງກັບ ພີ່ນ້ອງເອີຍ ໂດຍ ຄລິບເກົ່ານັ້ນແຫຼະ. ຄລິບເກົ່າບໍ່? ໂດຍ ຕັ້ງແຕ່ ປຕທ ຫັ້ນນະ ແລ້ວກະມາຕໍ່ ກະທາງທີມງານເຮົາເນາະ ພີ່ນ້ອງເນາະ ທາງທີມງານພາກກາງເຮົາ ເພິ່ນຖ່າຍຕອນກິນເຂົ້າ ພີ່ນ້ອງເນາະ ກິນເຂົ້າສາມັກຄີ. ຕອນນີ້ກຳລັງຫາທີ່ພັກ ກະບອສເຮົາຄືເກົ່າ ພີ່ນ້ອງເນາະ ເພິ່ນຫາທີ່ພັກໃຫ້ບ່າວຕຽງ. ເອົາ ແມ່ນບໍ່ ທາງໜ້ານະ? ກິນເຫຼົ້າກະລາວໄດ້ຫາ ຫາແລ້ວລາວຈ່າຍບາດນີ້ ເຮົາ ໂດຍ ເຮົາບໍ່ຮູ້ເດ້ ລາວໄປຈ່າຍກ່ອນ. ໂດຍ ລາວຊິປະຕິເສດກະເປັນໄປບໍ່ໄດ້ເນາະ. ໂດຍ ຄວາມຕັ້ງໃຈເພິ່ນນະ. ໂດຍ ແຕ່ຖ້າເພິ່ນ ເຮົາຊິປະຕິເສດເພິ່ນກະ ຄວາມຕັ້ງໃຈຂອງເພິ່ນ ເພິ່ນກະຊິເສຍຄວາມຮູ້ສຶກຫັ້ນນະ. ແມ່ນ ແຕ່ວ່າເຮົາຈ່າຍໄດ້ບໍ່ ສ່ຳຫ້ອງເຊົ່າກະໄດ້ເນາະ. ສ່ຳ ຕິດໄມ້ທາງໜ້າ. ໂດຍ ສ່ຳຫ້ອງເຊົ່າເຮົາກະໄດ້. ໂດຍ ແຕ່ວ່າ ວຽກອັນນີ້ ແມ່ນບໍ່? ໂດຍ ມາບຸນ ມາຮ່ວມບຸນ ໄປທ່ຽວຫັ້ນນະ. ໂດຍ ພີ່ FC ເພິ່ນກໍຄອມເມັນມາຢູ່ ຖືກ້ອງໃຫ້ FC ເພິ່ນກໍຄອມເມັນມາພີ່ເນາະ ເພາະວ່າຄອມເມັນມາວ່າ ຄືບໍ່ໄປທ່ຽວຫຍັງ ທາດພະນົມບໍ່? ໂດຍ ມຸກດາຫານເນາະ. ໂອ້ຍ ຖ້າເງິນກໍ ຖາມເວົ້າເລື່ອງເງິນກ່ອນ ມີບໍ່? ພໍບໍ່? ແບ່ງລົດນີ້ພໍ ລັດຕະນະ ພອນຜາສຸກ. ໂອ້ ຫຼູຫຼາແທ້ ຢ່າໄດ້ ຈັກທາງໃດຕໍ່ທາງໃດເລີຍ. ໂອ້ ຕາຍ ບໍ່ໄດ້ຕິ ທາງນີ້ມັນແພງ. ແພງບໍ່? ໂອ້ ແພງເຮັດຈັ່ງໃດ ໝູ່ພາມາ. ຕອນນັ້ນ ປາ ພີ່ນ້ອງ ມັນໃຫຍ່ແທ້. ອໍ ໂທ້ ຮອດນີ້ບໍ່? ມາໃຫຍ່ແທ້ເນາະ. ຫຼູແທ້ເຮີ້ຍ. ສະບາຍດີເດີ ບ່າວຕຽງເດີ. ສະບາຍດີຈ້າ. ເດີ. ຮະ ມີຫຍັງ? ອີຫຍັງ? ມາເບິ່ງຫ້ອງ. ໂອ້ ໃສ່ ໂອ້ ຄູ່ບໍ່? ໂອ້ ໂອເຄຢູ່ ທຳມະດາ. ໂອເຄບໍ່? ກະ ໄດ້ຢູ່ບໍ່? ດີກວ່າມື້ວານ ກະດີກວ່າມື້ວານ. ມື້ຄືນເກືອບຕົກ ນອນຫງາຍໄປທັນ ເກືອແຂງເນາະ. ເສື້ອແຂງຢູ່ ແຂງຢູ່. ນັ້ນແຫຼະ ຖອຍລົດນະ. ໂອເຄຢູ່ບໍ່? ໂອເຄ ໄດ້ເລີຍເດ້. ຮະ ພໍຢູ່ໄດ້ຢູ່ເນາະ. ກະໄດ້ຢູ່ ມັນບໍ່ມີປານໃດ ຊ່ຳເຊໂນ. ອໍ ໄດ້ໝົດແລ້ວ ນັ້ນກະໄດ້ແລ້ວ ແຕ່ວ່ານັ້ນກະລົງສະຫວັນພຸ້ນແຫຼະ. ພາໝ່ອງພາບໍ່ເຈັບໄປຂີ່ກັບບ່າວຕູນ. ຮະ ໄປບໍ່? ບໍ່ ອໍ ນີ້ກະເດືອນ ຫ້ອງເທົ່າໃດ? ຫ້ອງເທົ່າໃດ? 300,000. ປາໂທ້ ເຖິງອັນນີ້ເນາະ. ແມ່ນ ຄືນນີ້ 250,000 ກໍບໍ່ປານໃດນະ. ແຕ່ວ່າໂຕເຮົາຢູ່ນີ້ກາຍແລ້ວເນາະ. ໝ່ອງມື້ຄືນນີ້ກາຍແລ້ວ ກາຍແລ້ວ ສຸດແລ້ວນີ້ ສຸດແລ້ວ. ອອກໄປນີ້ກໍຂຶ້ນວຽງເລີຍບັດນີ້ ຍາວຂຶ້ນໄປ. ອໍ ຢູ່ທ້າຍໆແລ້ວ ແຕ່ມັນກໍສະຫງົບດີ ກໍອີກຮູບແບບໜຶ່ງ. ອໍ ມື້ຄືນນີ້ກໍຈະວ່າຈະເຊົ່າໃຫ້ມັນໃກ້ໝ່ອງແນວກິນແນວຢາກແດ່ ວ່າຕື່ນມາເຊົ້ານະຮະ ມັນສະບາຍ. ອັນນີ້ກໍບໍ່ຍາກດອກ ລົດເຮົາກໍມີຈັກ ກໍແລ່ນເຂົ້າໄປເຊເວັ່ນຕະຫຼອດ 24. ນ້ຳແລ້ວ ລືມຊື້ນ້ຳ ມີບໍ່? ໄດ້ຢູ່ ຢູ່ລົດຍັງຢູ່ນະ. ຫ້ອງໜຶ່ງ 300,000 ໂອ້ໂທ້ ໂອ້ ຄັນ 300,000 ຢູ່ທ່າແຕງບໍ່ມີ. ມີຫ້ອງໜຶ່ງ 300,000. ມີບໍ່? ມີຫ້ອງໃຫຍ່ ຫ້ອງໃຫຍ່ ຫ້ອງໃຫຍ່ ສາມຕຽງ ສາມຕຽງ. ແມ່ນ ເຮົາກໍຫາກໍຂຶ້ນນີ້ແຫຼະ ປົກກະຕິກໍ 250,000. ແຕ່ວ່າທາງນີ້ແພງເນາະ ບ້ານພັກແພງເນາະ ທາງ ແພງ ແພງກວ່າໄປຢູ່ວຽງ. ຂ້ອຍເຊົ່າຢູ່ວຽງຢູ່ 200,000. ກະໂຕເຈົ້າໄປກໍເປັນປີແລ້ວ. ໂອ້ ດຽວນີ້ຍາກ ຈະໄປເຫິງບໍ່ໄດ້ ເປັນປີເລີຍ. ໂອ້ ເປັນປີເລີຍຕິເພິ່ນໄປຫັ້ນ ຂະໜາດແຕ່ງໜ້າກໍຍັງ ອັນຢູ່ອັນເຊໂນນີ້ກໍຫ້ອງລະ 200,000 ກໍມີນະ ແມ່ນບໍ່? ມີຄືກັນ ແຕ່ບໍ່ໄດ້ພາໄປ. 180,000 ກໍມີ 150,000 ກໍມີ. ອໍ 180,000 ກໍມີ. ກໍຄືເວົ້າຫັ້ນແລ້ວ ຂະໜາດ 250,000 ກໍຍັງ ນະ ແບບວ່າໂຮງແຮມມັນຫຼາຍເນາະ ໂຮງແຮມ ແມ່ນ ໂຮງແຮມຫຼາຍແລ້ວ ສອງມາແລ້ວມັນບໍ່ມີໂຮງແຮມໃໝ່. ຢູ່ເຊໂນນີ້ມີແຕ່ເຮັດລຸ້ນລະດັບ 10 ປີຂຶ້ນໄປ ປາຍປີແລ້ວນະ ແບບມັນດົນນະເນາະ ເກົ່າແລ້ວ ມັນບໍ່ມີເຮັດໂຕເຂົາເຮັດໃໝ່ນະ ມັນບໍ່ມີ. ອໍ ເຮັດແຕ່ເຫີງ ມັນເປັນເມືອງເກົ່າແກ່ຢູ່ ຜ່ານໄປຜ່ານມາແຕ່ເຫີງ. ແບບວ່າສະຫວັນນະເຂດນີ້ ແจ๋ວ ຢາ ຫຼູຫຼາໝາເຫົ່າແລ້ວແບບ ໂຕແຂວງເລີຍເນາະ ໂຕແຂວງເລີຍຢູ່ຫັ້ນ. ຕົວແຂງອັນເຮົາເຂົ້າໄປເມື່ອກີ້ນີ້ສຽດໄປຊື່ໄດ້ ບໍ່ໄດ້ເຂົ້າໃນມັນເດ້. ແມ່ນບໍ່? ເອີ ຕົວພາວ່າເຈັບໄປໃນມັນ ບໍ່ມີຕຶກ ບໍ່ມີຫຍັງຢູ່. ຂ້ອຍລະວ່າເຮົາຢູ່ຕົວກາງນະ ຢູ່ກາງນະ ບໍ່ແມ່ນບໍ່? ອໍ ເສັ້ນນອກສຸດເລີຍ ແມ່ນບໍ່? ຂີ່ລິບ ຂີ່ລິບ. ອໍ ຂຶ້ນໄປ ຂ້ອຍລະວ່າເຮົາຢູ່ຕົວວົງວຽນ ຕົວກາງເລີຍ ຕົວກາງ ນອກສຸດແລ້ວນະ. ນອກບໍ່? ນອກສຸດແລ້ວ. ອໍ ເຫັນເຂົາ ເລີ່ມຕົ້ນຈາກວົງວຽນເຂົ້າໄປແລ້ວໃນ ສົມມຸດວ່າເຮົາໄປຕາມວົງວຽນໂປະ ແມ່ນ ອັນນີ້ເຮົາລ້ຽວມາທາງຊ້າຍແມ່ນບໍ່? ໂດຍ. ອັນນີ້ມັນຊິລ້ຽວອອກເສັ້ນນອກ ລ້ຽງເມືອງອີກເດ້. ອໍ ແຕ່ເຮົາຕ້ອງຕົງໄປຈັ່ງເຂົ້າໃນເມືອງ. ໂດຍໆ ເຮົາລະວ່າຢູ່ຫັ້ນນັ້ນ ໄປເຊົ່າໂຮງແຮມຢູ່ ມັນຊິມີເຈັດແປດຊັ້ນກໍມີ. ໂອ້ ຢູ່ຫັ້ນບໍ່? ເຈັດແປດຊັ້ນ 10 ຊັ້ນ ສະແດງໄປບໍ່ຮອດເລີຍຊັ້ນນະ ໄປບໍ່ຮອດ. ຮ້ານອາຫານຢູ່ເທິງດາດຟ້າ ເທິງໂຮງແຮມມັນກໍມີ. ອໍ ອອກກຳລັງກາຍຄົບຢູ່ຫັ້ນ. ນີ້ສຸດແລ້ວສະຫວັນ ເນາະ. ຖ້າລ້ຽວພຸບເຂົ້າໄປກໍມີຄາສິໂນ ມີສະໜາມກອບ ມີເບິດ. ອໍ ມີສະໜາມກອບ. ສະແດງໄປບໍ່ຮອດ ໄປແຕ່ຮອດ. ບໍ່ແມ່ນບໍ່ຮອດ ມັນ ໄປບໍ່ຖືກ ບໍ່ຖືກເສັ້ນ. ອໍ ບໍ່ຖືກເສັ້ນໄປ. ມີຄາສິໂນ ມີອີ່ຫຍັງ ໂຮງແຮມຫຼາຍ ຄົບສຸດເນາະ ຢູ່ຫັ້ນ. ໄປ ມັນກໍຊູຊີແບບປາກເຊນີ້ແຫຼະ. ໂດຍ. ໃນເມືອງມັນກໍຄືກັນ. ຊິນອນຫ້ອງນີ້. ເອົາແມ່ ເອົາແມ່. ໂດຍ ນອນນີ້ກໍໄດ້ກັບບ່າວໜຸ່ມນີ້. ໂອ້ ໂທ້ ພີ່ນ້ອງເອີຍ. ໂອ້ ນີ້ກໍເຢັນເລີຍເດ້. ໃສ່ໄປແລ້ວ 15 ອົງສາກ່ອນ ຕອນຢູ່ຫ້ອງນີ້. ກຳແລ້ວ ເປັນຈັ່ງໃດຫ້ອງ? ໂອເຄ. ໂອ້ ພີ່ນ້ອງ ຮ້ອນແຮງ. ກະໂອເຄຫຼາຍເຕີບເນາະ ພີ່ນ້ອງເນາະ ຫ້ອງ ແຕ່ວ່າຖືວ່າກວ້າງເນາະ ບ່າວໜຸ່ມເນາະ. ກວ້າງຢູ່ ແຕ່ວ່າມັນຕິດໂພດ. ແມ່ນບໍ່? ແມ່ນແຫຼະ. ຄືບໍ່ເຫັນອັນນີ້ແມ່ນບໍ່? ແມ່ນ. ກະຫຍັບເອົາ ເຮົາ ມື້ຄືນນີ້ເກືອບຂ້ອຍງາບໄປເບື້ອງນີ້. ໂຈມເອງບໍ່? ຮະ? ໂຈມເອງ. ໂດຍ ເຈົ້ານາຍໂຈມເອງກໍໄດ້. ຈະໄປນັ້ນເນາະ. ໂດຍໆ. ກະສັ່ນເອງໄດ້ຕິ? ໄດ້. ຄຳວ່າເນາະ. ແມ່ນ. ບໍ່ ຈັກໜ້ອຍ ອັນເຮົາຊິກັບ ເຮົາກໍຈັດຄືເກົ່າຂອງເຂົາເນາະ. ເພາະມັນເກີນ ເບິ່ງອັນຫ້ອງນ້ຳກ່ອນພີ່ນ້ອງ. ບ່າວສາວ. ໂອ້ໂທ້ ໂອ້ ຫ້ອງນ້ຳກະໂອເຄຢູ່ເນາະ ບ່າວນົງເນາະ. ແລ້ວກໍກວ້າງພີ່ນ້ອງ ຫ້ອງໜຶ່ງອັນ 300,000 ບໍ່ 300,000 ຖ້ວນບໍ່ ເຮົາກໍບໍ່ຮູ້ເນາະ. ມີແຕ່ມື້ອື່ນເຮົາໄປ ບໍ່ຍາກ ເອົາຕົວນີ້ມານີ້ ເອົາຕົວນີ້ໄປພຸ້ນ. ໂດຍ. ແມ່ນ ແມ່ນແລ້ວ ຢູ່ນີ້ ໝໍນີ້ຢູ່ນີ້ເນາະ. ໂດຍ. ບໍ່ແມ່ນເດີ ປິ່ນຫົວໃສ່ກັນເດ້ ປິ່ນນັ້ນນະ ໂອເຄ ດຽວປິ່ນມານີ້ ເອົາຫົວໄປທາງໃດ ທາງນັ້ນ. ໂດຍ. ຈັດໄປພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ອັນຫຍັບໃຫຍ່ໃສ່ຊອຍກ່ອນເພິ່ນວ່າ. ຫາຍາກເລີຍ ເຂົາວ່າ ບໍ່ຕິ ບັດ ບໍ່ນະ ບັດແລ້ວເຮົາອັນນັ້ນກັບມາເບິ່ງຂອງເພິ່ນ. ໂອ້ຍ ຢາກສັ່ນ ເອົານອນໄປກ່ອນ ເອົາໄປ ເອົານີ້ໄປ ໄປ. ເຢັນນະ. ເຢັນເລີຍ. ລອຍໝູ ໂອເຄ ອັນນີ້ ໂອ້ຍ ອັນສ່ຳນັ້ນບໍ່ໄດ້ຍາກນະ. ໂອເຄ ໂອເຄ ແລ້ວມາກໍໄດ້ ອັນນີ້ ໄດ້ແລ້ວ ອັນນີ້ນັ່ງມືກັນຕິ ເອີ ອາຈານ ດຽວເອົານອນໄດ້ຊິນອນ ອັນນີ້ກໍໄດ້ ແລ້ວເອົາສາຍໄຟໄປໃສ່ໄດ້. ໂອເຄ ເພາະວ່າຄືສາຍໄຟມາຢູ່ຕອນ ຢູ່ສາຍໄຟ. ດຽວເຮົານອນມື້ນີ້ ໂດຍ ສະອາດແນ່ຕົວນີ້ເນາະ. ໂດຍ ແມ່ນເດ້ ສະອາດແບບ ກັບພໍເບິ່ງເນາະ. ແມ່ນຢູ່ ແຕ່ວ່າທາງບ້ານເຮົານີ້ກະຊ່ຳນີ້ນີ້ 200,000 200,000 ພີ່ນ້ອງເນາະ. ກໍບໍ່ຕິແລະ ທາງບ້ານເຂົາກັບບ້ານເຮົາກໍຕ່າງເນາະ. ຕ່າງ ຕ່າງກັນພີ່ນ້ອງ ກັນເດ້. ແມ່ນ ແຕ່ວ່າ ແຕ່ວ່າຫ້ອງນີ້ກວ້າງເດ້ ກວ້າງ ກວ້າງແຮງ ແລ້ວກໍໄລ່ທັງຫ້ອງນ້ຳໄປເບິ່ງ ປາດໂທ້ ພີ່ ເປັນຫຍັງເຂົາບໍ່ເຮັດຕຽງໃຫຍ່ເນາະ? ໂດຍ ແຕ່ວ່າຕຽງນີ້ ຈັກໜ້ອຍ ອ້າຍວ່າແມັດໜຶ່ງບໍ່? ວ່າບໍ່? ແມັດໜຶ່ງນີ້ແຫຼະ ນີ້ມານີ້ນະ. ເອົາອັນ ແມັດໜຶ່ງເລີຍ ນີ້ເປະແມັດໜຶ່ງ. ໂດຍ ແມັດໜຶ່ງເນາະ ລົງຍາວນີ້ປະມານແມັດ ຫຼືວ່າສອງບໍ່? ເອີ 2 ແມັດ. ອໍ ໂອ້ ດອກປະຢັດແຮງເນາະ. ພື້ນທີ່ເລີຍ ນີ້ກໍບໍ່ຕຽງເພິ່ນນີ້ຈ່າຍ. ໂດຍ ນີ້ແຫຼະ ມື້ນີ້ ຄືນີ້ແຫຼະ ໄປເຊັກລົດນີ້ ບ່າວນຸ່ມກໍຈັກຊິວ່າແມ່ນ. ໂດຍ ແຕ່ວ່າເບິ່ງກ່ອນ. ອັນຈັ່ງຊີ້ຊະ ຖ້າວ່າເຮົາຊິເຊັກຢູ່ນີ້ ຢ້ານທາງບໍ່ຕຽງລະຊິອອກອີກຫັ້ນນະ. ອອກແລ້ວ. ໂດຍ ເຮົາໄປເຊັກຢູ່ບ້ານເຮົາ ໂດຍ ແລ້ວກໍເກັບກັນເອົາ. ເທົ່າໃດ ເທົ່າໃດເນາະ ຊ່ອຍກັນ. ມັນກໍປະມານຢູ່ ເຫັນ FC ຄອມເມັນມາປະມານຢູ່ 5,000 ບາດ. ໂອ້ 5,000 ປະມານ 3 ລ້ານ. ໂດຍ ອັນນີ້ໃສ່ຊ່ອຍໃສ່ຕື່ມກັນຫັ້ນນະ ເທື່ອລະເລັກເທື່ອລະໜ້ອຍ. 3 ລ້ານນີ້ແຫຼະ. ໂດຍ ແຕ່ວ່ານ້ອງກະ ຖ້າມັນບໍ່ໜັກບໍ່ໜາກະຂີ່ໄປກ່ອນ. ໂດຍ ມີເງິນມີຄຳພຸ້ນແຫຼະ ຊື້ມາໃສ່ເນາະ. ເພາະວ່າສິ້ນເນາະ ສິ້ນມັນໜ້າຈະແມ່ນນັ້ນແຫຼະພີ່ນ້ອງ. ສິ້ນ ຖ້າເຮົາປ່ຽນສິ້ນກໍຄືເກົ່າ ມັນກັບມາເປັນຄືເກົ່າ. ໂດຍ ເພາະວ່າສິ້ນເປັນສິ້ນເດ້. ໂດຍ ເພາະວ່ານ້ອງກໍຮູ້ຢູ່ແລ້ວວ່າການປ່ຽນສິ້ນມັນບໍ່ດີຢູ່ແລ້ວ. ໂດຍ ຄືເຮົາໄປປ່ຽນເຕົາແລັບນີ້ ເຕົາແລັບນີ້ເນາະ ເຕົາແລັບເອີ້ນວ່າພວງມາໄລ ເພາະວ່ານ້ອງເຄີຍໝັ່ງເຄີຍແປງເຕົາແລັບກະ ປ່ຽນມາກໍບໍ່ເກີນສູງສຸດນະເດືອນໜຶ່ງ. ໂດຍ ແຕ່ວ່າລາຄາສ້ອມມັນແພງບໍ່ ກໍແພງເດ້. ອໍ ຢາກສ່ຳກັນກັບ ເອີ້ນວ່າເຄິ່ງ ເຄິ່ງກັບຊື້ ເອີ ເຄິ່ງກັບມາຊື້ໃໝ່ຫັ້ນ. ອໍ ຖ້າຈະຊື້ໃໝ່ນີ້ມັນ ຖ້າມັນຖືກຂອງແທ້ກະ ຂອງແທ້ນະ ຂອງແທ້ກະປະມານ 5 ປີອະ ຖ້າ ໂດຍ ຂອງທົ່ວປະເທດແມ່ນບໍ່? ໂດຍ ໂດຍ ຂອງທົ່ວປະເທດກະປະມານ 3 ປີ ຖ້າ ໂດຍ ຜູ້ໃດຂີ່ນັ້ນເດ້ ອັນວ່າລົດຮອນໄດເດ້ພີ່ນ້ອງເນາະ. ໂດຍ ຖ້າວ່າລົດວີໂກ້ ວີໂກ້ພວກນີ້ ອີຊູຫຍັງນີ້ ກໍວ່າມາຈາກສູນແທ້ 10 ປີກໍຍັງບໍ່ເປັນຫຍັງ. ໂດຍ ຈາກສູນແທ້ໄດ໋. ໂດຍ ແຕ່ວ່າມັນຍາກແຫຼະ ສູນແທ້. ແຕ່ວ່າມີບໍ່ມີ. ໂດຍ ມັນກໍປະມານ 30,000 20,000 30,000. ກໍໄປປ່ຽນສິ້ນຄື ຍັງລາວວ່າໄປປ່ຽນແຕ່ສິ້ນນະ ສິ້ນມັນຫຼາວເນາະ. ໂດຍ ແມ່ນນະ ຈັ່ງໃດກໍສິ້ນ. ແມ່ນ ບາງທີມັນຮົ່ວເດ້. ຄື FC ວ່າແມ່ນຍ້ອມແມວ ກໍແມ່ນ ຍອມຮັບເລື່ອງລົດນີ້ມັນຕ້ອງຍ້ອມແມວໝົດ. ໂດຍ ມາລາວແມ່ນບໍ່? ແມ່ນແຫຼະ. ມື້ບາງທີເຂົາເອົາແຕ່ໜ້າມາໃສ່. ໂດຍ ເພາະລົດມັນເຖື່ອນໝົດເດ້. ແມ່ນແຫຼະ. ມັນຈອດໃສ່ ເຖື່ອນເປັນອັນນັ້ນ ແລ້ວກໍແອັບເຕີອີ່ຫຍັງເອີ້ນວ່າເຂັມຂັດ ມັນບໍ່ສຳຄັນ ເຂັມຂັດນີ້ເນາະ. ເພາະວ່າໜູກໍຢູ່ນຳການດຶງລົດ ຍິງອອກ ຫັນອອກກໍໄດ້ ແບບສ້ອມແປງເນາະ. ເອົາໂຕປີ 2024 ມາໃສ່ ອໍ ກໍຈົບ. ໂດຍ ແມ່ນບໍ່? ເບາະນັ່ງ ຫຼືວ່າພົມມາໄລໄດ້ປີ 2024 ກໍໄດ້ ກະຈົກກະແຈໃສ່ປີ 2024 ກໍໄດ້. ໂດຍ ແບບໃສ່ອັນນັ້ນເນາະ ເຕີມໃສ່ກັນເນາະ ໄດ້ໝົດ. ໂດຍ ເນາະ ແຕ່ວ່າບ່າວນຸ່ມເປັນຊ່າງບໍ່ ຄືບໍ່ເບິ່ງຄັກໆ ຊ່າງກະຢ່າເດ້ແບບນີ້ເນາະ. ໂດຍ ແມ່ນບໍ່? ແມ່ນແຫຼະ ເຮົາຕ້ອງສ່ອງອີ່ຫຍັງກໍໄດ້ແມ່ນບໍ່? ແມ່ນ ຕ້ອງສ່ອງ ຕ້ອງເບິ່ງ ຕ້ອງເຊັກ ຕ້ອງນັ້ນ ມັນກະແມ່ນຢູ່ ເຮົາເສຍເງິນຫຼາຍນະ ແຕ່ວ່າເຮົາຕ້ອງສ່ອງເຊັກຫຼາຍໆຢ່າງນະ. ໂດຍ ຖ້າແມ່ນໂຕແທ້ ມັນຊິແພງກວ່ານີ້. ແມ່ນ ລາຄາກໍຊິສູງກວ່ານີ້ເນາະ. ມັນ 700,000 ນີ້. ແມ່ນ ຖືກບໍ່? ໄປໃສກໍວ່າຖືກສ່ຳນີ້. ແມ່ນ ຖືກເລີຍສ່ຳນີ້. ປີ 2004 ມັນກໍຖືກ ເຮົາຮູ້ແລ້ວ. ແຕ່ວ່າປີ 2017 ຍັງໃໝ່ນີ້ກໍບໍ່ເຊື່ອ ເນາະ ແມ່ນບໍ່? ແມ່ນລະ. ປີ 2022 ເຮົາໄປເບິ່ງມັນເກົ່າ ເຊື່ອບໍ່ເຊື່ອ? ແມ່ນ ເຂົາໃຊ້ເດ້. ໂດຍ ເຂົາໃຊ້ມາກ່ອນເນາະ. ເອົາມັນເກົ່າເຊື່ອ ໂຕນັ້ນດີເດ້. ໂດຍ ໂດຍ ແຕ່ວ່າເງິນເຮົາບໍ່ພໍ ປີ 2021 ໂດຍ ມັນບໍ່ພໍເດ້ ມັນຖືກ 600 ປາຍ. ແມ່ນ ໂຕນີ້ 400 ເນາະ. 500 500 545 ລ້ານ. ອໍ 500 500 ກວ່າພີ່ນ້ອງເອີຍ. ທຳອິດກະ ອູ້ ຕົກໃຈເດ້ ວ່າບ່າວນົງໄປ ອັນ ກໍບອກໂກ້ກໍມາເນາະ ມື້ກັນ ມາ ບອກເພິ່ນເນາະ ແຕ່ບໍ່ໄດ້ບອກຕົວວ່າເງິນທີ່ໄດ້. ແມ່ນ ມີແຕ່ບອກບ່າວຕຽງ ນ້ອງເມກ ອ້າຍບອກ ໂດຍ ໝົດເທົ່ານັ້ນ. ໂດຍ ກະນັ້ນບໍ່ມີໃຜຮູ້ດອກ ບັດບໍ່ເຈັບກໍບໍ່ຮູ້. ແຕ່ວ່າຫຼັງໆຫັ້ນກໍຮູ້ບັດນີ້ ເພາະວ່າກ່ອນໜ້ານັ້ນ ບ່າວໂກ້ກໍຮູ້ຄືກັນວ່າ ແຕ່ວ່າບໍ່ຮູ້ວ່າເປັນອັນຢູ່ສວນບ່າວນົງ ເພາະຮູ້ກ່ອນໜ້ານັ້ນເດ້ ອັນວ່າແຖວນັ້ນ ຜົນກະທົບ. ແມ່ນ ແຕ່ກ່ອນຫັ້ນ ຊິບໍ່ໄດ້ຖືກສວນອ້າຍ. ບໍ່ຖືກອັນ ມັນຊິຖືກບໍລິສັດ ແລ້ວກໍສວນເນາະ ສວນບ່າວໂກນີ້ ແມ່ນ ແຕ່ວ່າມັນຖືກສວນບໍລິສັດຫັ້ນ ອັນຫຼາຍໂພດ. ໂອ້ ຫຼາຍໂພດ ເພາະວ່າ ຫຼາຍຕື້ແຫຼະ. ແມ່ນ ຫຼາຍຕື້ ປະມານ 20-30 ຕື້. ແມ່ນ ປະມານນັ້ນ ແຕ່ວ່າຖືກບໍລິສັດກາເກ ຫຼືວ່າແມ່ຮຽນຫັ້ນນະ ແຮງຫຼາຍ. ມັນຖືກທາງນັ້ນເລີຍ ແລ້ວກະວິດບໍລິສັດແມ່ຮຽນ ແລ້ວໄປຕໍ່ທາງບໍລິສັດທາງບ້ານຂ້ອຍອີກ ແຮງໜັກບັດນີ້ນີ້ ເພິ່ນກໍເລີຍຍ້າຍຂ້າມຟາກມາເບື້ອງນີ້ຊະ ໃຫ້ຖືກສວນປະຊາຊົນ ແຕ່ສວນປະຊາຊົນຫັ້ນກະບໍ່ປານໃດ ຕໍ່ຈາກອັນບ້ານໂກງ ຫຼັກຂາວ ແລ້ວກະພູນ ທາງເສັດຄົດພູມອນພຸ້ນແຫຼະ ທາງນັ້ນຫັ້ນ ຄົນລະຟາກທາງກັບບ້ານບ່າວໂກ ຫຼືວ່າຄົນລະຟາກທາງກັບເຮືອນບ່າວໂກຫັ້ນແຫຼະ ພີ່ນ້ອງເອີຍ. ຕົວເອງກໍຄິດ ໂອ້ຍ ຖ້າຖືກສວນກໍໃຄແນ່ ກໍຄືວ່າຖືກເລກແຫຼະ ພີ່ນ້ອງເອີຍ. ກໍຫຼາຍເນາະ. ແມ່ນ ເປັນບໍລິສັດໄຟຟ້າແຮງສູງ ພີ່ນ້ອງເນາະ ແຕ່ວ່າບໍ່ທັນຮູ້ດອກວ່າປີໃດເພິ່ນຊິມາເຮັດ. ກໍຍັງບໍ່ທັນຮູ້. ແມ່ນ ຍັງບໍ່ທັນຮູ້. ເກັບກາເຟກ່ອນແຄ່ນີ້. ໂດຍ ແມ່ນ. ແຕ່ວ່າຢູ່ສວນຕົວນັ້ນ ມີໝາກແລ້ວບໍ່? ມີແລ້ວ ເປັນໝາກແລ້ວ. ອໍ ເປັນໝາກແລ້ວ. ໄປເກັບກໍໄດ້ຢູ່ປະມານ ຕາມບ່ອນນະ ກໍປະມານຢູ່ 5-6 ລ້ານ. ອໍ ຄັນມີເວລາໄປເກັບ ແລ້ວກໍໄປຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງສວນຕອນນັ້ນ. ກໍໄປໄດ້ ບໍ່ໄກກັນ. ບໍ່ໄກເນາະ. ຂີ່ລົດຈັກໄປໄດ້ ແຕ່ວ່າທາງຍາກແນ່ນຳ. ໂດຍ ແມ່ນ ແລ້ວຍາມເກັບກາເຟນີ້ກໍງ່າຍຢູ່. ອໍ ແຕ່ກະຍັງຮັກສາແລ້ວເນາະ ສວນເນາະ. ໂດຍ ຮັກສາ ມັນຖືກໜ້ອຍດຽວນະ ຖືກ ບໍ່ຖືກຫຼາຍ. ໂດຍ ແບບເພິ່ນເຮັດແບບວ່າເພິ່ນຕັ້ງຫຼັກ ຫຼືວ່າຕັ້ງເສົາໄຟຟ້າແຮງລົມ ໄຟຟ້າແຮງສູງ ແລ້ວເພິ່ນຕັ້ງ ເພິ່ນກໍສົ່ງຄືນ ພີ່ນ້ອງ ສວນເຮົາ. ມັນບໍ່ຖືກ ຕົງບ່ອນຫຼັກຫຼາຍ. ບໍ່ຖືກບໍ່? ມີແຕ່ຖືກສາຍ. ເປັນແລ້ວ ເພິ່ນເຊັດທາງເນາະ ເພິ່ນເຊັດທາງໄປຊື່ໆ ພີ່ນ້ອງ. ເວລາເພິ່ນເຮັດແລ້ວ ເພິ່ນຊິດຶງສາຍໄຟນີ້ ເພິ່ນເນາະ ໄປເລີຍ. ໂດຍ ສວນເຮົາ. ໂດຍ ແມ່ນແຫຼະ ພີ່ນ້ອງ. ຮຽບຮ້ອຍໝົດແລ້ວ ເພິ່ນເປີດມາ ເຮົາກໍໃຊ້ໄດ້ແລ້ວ. ໂດຍ ກໍປະມານນັ້ນ ພີ່ນ້ອງເອີຍ ໃຫ້ທາງບ່າວນົງ ແລ້ວກໍບ່າວໂກພັກຜ່ອນ. ໂດຍ. ມື້ອື່ນຈຶ່ງວ່າກັນ ພີ່ນ້ອງເອີຍເນາະ ຖ້າຊິໄດ້ໄປທາງພະທາດ ອີຫັງ ອີຫັງ ກະຊິຖ່າຍຄລິບໃຫ້ພີ່ນ້ອງເພິ່ນໄດ້ເບິ່ງ ຖ້າບໍ່ໄດ້ໄປກະຈຶ່ງຊິແຈ້ງຕື່ມນະ ພີ່ນ້ອງເນາະ. ໄປກະພັກຜ່ອນ. ໂດຍ. ເປັນຫ່ວງ ເມື່ອຍເດ້. ເພາະມື້ນີ້ເຮົາກໍນອນ ຍ່າງໝົດມື້. ແມ່ນ ມື້ນີ້ກະເດິກແລ້ວເດ້ນີ້. ເດິກແລ້ວນີ້. ໂດຍ ເຮົາກະມີແຕ່ຊ່ຳນັ້ນລະເອີຍ. ນີ້ 12 ໂມງ. ໂອ້ 1 ໂມງຍັງແລ້ວນີ້ ປາດໂທ້. ບໍ່ເຄີຍນອນເລີຍ. ແມ່ນບໍ່? ໂອ້ ບໍ່ ໂກເຄີຍຢູ່ ພີ່ນ້ອງ ກະປະມານນັ້ນ. ໂອເຄ. ກະຫ້ອງກະຕາມທີ່ເຫັນກະໂອເຄນຳ ພີ່ນ້ອງເນາະ ກະດີກວ່າມື້ວານ ແຕ່ວ່າ FC ເພິ່ນກະຄອມເມັນມາຢູ່ເດ້ ເພິ່ນວ່າ ໂອ້ ບ່າວໂກຫ້ອງໂຕນອນຫັ້ນບໍ່ໂອເຄປານໃດ ເພາະມີຄົນເຄີຍມານອນແລ້ວນະ. ອໍ ເຄີຍມາ ໂອ້ ເພິ່ນວ່າຫ້ອງນ້ຳກະບໍ່ປານໃດ ກະຈຳເປັນເນາະ ມື້ວານນີ້ ມື້ຄືນນີ້ ກະບໍ່ມີຫຍັງ ພີ່ນ້ອງ ທາງບ່າວໂກ ແລ້ວກະບ່າວນົງ ຊິກຽມໂຕ ແລ້ວກະກຽມອາບນ້ຳອາບໃນນອນ ພີ່ນ້ອງເອີຍເນາະ ແລ້ວກະກຽມເຈີກັນມື້ອື່ນ ວັນໃໝ່ ພີ່ນ້ອງນະ ກະຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເດີ ພີ່ນ້ອງເດີ. ສຳລັບຄລິບນີ້ ກະທາງບ່າວໂກ ແລະກະບ່າວນົງ ກະຊິຂໍໂຕລາໄປກ່ອນເດີ ພີ່ນ້ອງເດີ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ.